ພິທີເຊັນບົດບັນທຶກຄວາມເຂົ້າໃຈລະຫວ່າງກຸ່ມບໍລິສັດພົງສະຫວັນຈຳກັດ ແລະ ກຸ່ມບໍລິສັດວີນາແຊມຈຳກັດ ສາທາລະນະລັດສັງຄົມນິຍົມຫວຽດນາມ ເພື່ອຊຸກຍູ້ການເຊື່ອມຕໍ່ທາງການຄ້າ ແລະ ການຂົນສົ່ງລາວ-ຫວຽດນາມ. ພິທີເຊັນບົດບັນທຶກຄວາມເຂົ້າໃຈກຸ່ມບໍລິສັດພົງສະຫວັນຈຳກັດ ແລະ ກຸ່ມບໍລິສັດວີນາເຊມຈຳກັດ ໄດ້ຈັດຂຶ້ນໃນທ້າຍອາທິດທີ່ຜ່ານມາ ຢູ່ທີ່ສູນການຄ້າລາວໄອເຕັກ ໂດຍມີທ່ານ ພຸດທະວັນ ນັນທະວົງ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ທ່ານ ຫງວຽນ ມິງເຕີມ ເອກອັກຄະລັດຖະທູດສາທາລະນະລັດສັງຄົມນິຍົມຫວຽດນາມປະຈຳລາວ ພ້ອມດ້ວຍຜູ້ບໍລິຫານຂັ້ນສູງ ແລະ ຜູ້ຕາງໜ້າຈາກພາກທຸລະກິດຂອງທັງສອງຝ່າຍເຂົ້າຮ່ວມ. ລົງນາມໃນບົດບັນທຶກແມ່ນທ່ານ ຄຳຫຼ້າ ລໍລອນສີ ຮອງປະທານກຸ່ມບໍລິສັດພົງສະຫວັນຈຳກັດ ແລະ ທ່ານ ຫງວຽນ ຮິວຕູ ຜູ້ອຳນວຍການໃຫຍ່ຂອງກຸ່ມບໍລິສັດວີນາເຊມຈຳກັດ. ໃນບົດບັນທຶກທັງສອງຝ່າຍໄດ້ມີການແລກປ່ຽນຂໍ້ມູນ, ການເຊື່ອມໂຍງເຄືອຂ່າຍທຸລະກິດ ແລະ ການສຶກສາຫາໂອກາດໃນການຮ່ວມມືກັນໃນແປດຂົງເຂດທີ່ສຳຄັນ ປະກອບມີ ການພັດທະນາຜະລິດຕະພັນປຸຍ ແລະ ວັດສະດຸກະສິກຳ, ການຄ້າ ແລະ ການຈຳໜ່າຍຜະລິດຕະພັນ, ການພັດທະນາໂລຈິສຕິກ, ສາງເກັບສິນຄ້າ ແລະ ການຂ່ຽນຖ່າຍສິນຄ້າ, ການສະໜອງສານເຄມີພື້ນຖານ ແລະ ສານເຄມີອຸດສາຫະກຳ, ຜະລິດຕະພັນຢາງພາລາ, ເຄມີໄຟຟ້າ ແລະ ຜະລິດຕະພັນພະລັງງານ, ສິນຄ້າອຸປະໂພກບໍລິໂພກ ແລະ ການຮ່ວມມືພັດທະນາກະສິກຳ. ໃນຂົງເຂດກະສິກຳ ທັງສອງຝ່າຍຈະຮ່ວມກັນໃນການສຶກສາຄວາມເປັນໄປໄດ້ໃນການນຳເຂົ້າ ແລະ ຈັດຈຳໜ່າຍປຸຍຄຸນນະພາບສູງຂອງວີນາເຊມ ໂດຍຄວບຄູ່ກັບການປະເມີນ, ສຳຫຼວດຄວາມຕ້ອງການຂອງຕະຫຼາດ, ການສາທິດ ແລະ ການຝຶກອົບຮົມເຕັກນິກ ແລະ ການໃຫ້ຄຳປຶກສາແກ່ຊາວກະສິກອນ ເພື່ອຍົກລະດັບຜົນຜະລິດກະສິກຳໃນສາທາລະນະລັດປະຊາທິປະໄຕປະຊາຊົນລາວ, ເຊິ່ງເປັນອີກໜຶ່ງບາດກ້າວທີ່ສຳຄັນໃນການຍົກລະດັບຄວາມຮ່ວມມືລະຫວ່າງກຸ່ມບໍລິສັດພົງສະຫວັນຈຳກັດ ແລະ ກຸ່ມບໍລິສັດວີນາເຊມຈຳກັດ, ຈະເປັນພື້ນຖານສຳຄັນໃນການພັດທະນາທຸລະກິດ, ຂະຫຍາຍຕະຫຼາດ, ສົ່ງເສີມການຄ້າ ແລະ ສ້າງປະໂຫຍດຮ່ວມກັນຢ່າງຍືນຍົງ ລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດສັງຄົມນິຍົມຫວຽດນາມ. ຜ່ານມາທັງສອງຝ່າຍໄດ້ມີການຮ່ວມມືກັນ, ຕາງໜ້າການຮ່ວມມືແມ່ນບໍລິສັດ APT ເປັນບໍລິສັດໃນເຄືອຂອງກຸ່ມບໍລິສັດພົງສະຫວັນຈຳກັດ ແລະ ບໍລິສັດບິນດຽນ ທີ່ເປັນບໍລິສັດໃນເຄືອຂອງກຸ່ມບໍລິສັດວີນາເຊມຈຳກັດ ໄດ້ມີການຮ່ວມມືກັນນຳເຂົ້າຈັດຈຳໜ່າຍປຸຍ ແລະ ໄດ້ຜົນຕອບຮັບເປັນຢ່າງດີ, ເພື່ອເປັນການຂະຫຍາຍຄວາມສຳເລັດ ພ້ອມທັງສືບຕໍ່, ທັງສອງຝ່າຍຈຶ່ງໄດ້ມີການຕົກລົງເຫັນດີຮ່ວມກັນໃນການເຊັນບົດບັນທຶກຄວາມເຂົ້າໃຈ ເພື່ອຮ່ວມມືກັນຢ່າງເປັນທາງການໃນຄັ້ງນີ້.